ຂ້ອຍເບິ່ງໃນຢູທູບເຈົ້ານັ້ນ ຄືຈັ່ງຫຼັງໃຫຍ່ຂຶ້ນອີກ ມາຮອດເດີ ກໍມາຮອດຫຼັງນ້ອຍໆນີ້. ມັນເປັນມຸມກ້ອງເດ້. ໂອ້ ນີ້ບໍ່ເຮືອນເຈົ້ານີ້? ລູກເພິ່ນກໍນອນ. ນອນແລ້ວ ນອນບໍ່? ເອົາ ເຮັດຄົວຈັ່ງໃດ ເຮັດອັນນີ້ບໍ່ ຄົວເພິ່ນ? ຄົວເພິ່ນລະ. ມື້ນີ້ກໍໄດ້ເດີນທາງມາກັບບ່າວແອນເນາະ ຢູທູບເບີ ສປປ ລາວເນາະ. ເຫັນເພິ່ນລົງຄລິບແລ້ວກໍເລີຍຕິດຕໍ່ຫາເພິ່ນ ໃຫ້ເພິ່ນພາມາເນາະ. ອັນນີ້ບໍ່ເຮືອນເພິ່ນ? ໂອ້ ຂ້ອຍເບິ່ງໃນຢູທູບເຈົ້ານັ້ນ ຄືຈັ່ງຫຼັງໃຫຍ່ຂຶ້ນອີກ ມາຮອດເດີ ກໍມາຮອດຫຼັງນ້ອຍໆນີ້. ມັນເປັນມຸມກ້ອງເດ້. ໂອ້ ນີ້ບໍ່ເຮືອນເຈົ້ານີ້? ລູກເພິ່ນກໍນອນ. ນອນແລ້ວ ນອນບໍ່? ເອົາ ເຮັດຄົວຈັ່ງໃດ ເຮັດອັນນີ້ບໍ່ ຄົວເພິ່ນ? ຄົວເພິ່ນລະຢູ່. ໂອ້. ຄົວເພິ່ນຢູ່ລຸ່ມນີ້ແຫຼະ ຄົວເພິ່ນເນາະ. ເຮືອນ ສະພາບເຮືອນເພິ່ນ ເສົາສີ່ຕົ້ນ. ສະບາຍດີ. ບ່າວແອນ ເອົາໄມ້ໃສ່ເພິ່ນບໍ່? ປາກັນນີ້ເນາະ. ແນວຕັກອຶ່ງບໍ່ນີ້ນະ? ຮະ? ບໍ່ ໄປຕັກອຶ່ງບໍ່ຄືນນີ້? ນີ້ ເອົາໄມ້ເພິ່ນນະ. ເອົາລົງກ່ອນເນາະ. ເອົາ ຕິດໄມ້ໃຫ້ເພິ່ນແດ່ເດີ. ຕິດໄມ້ຫຍັງ? ເບັດ ເບັດເດ້ນີ້. ຕົກມາ. ໂອ້ ເບັດ. ຢູ່ຜູ້ດຽວບໍ່? ບໍ່ ສາມຄົນ. ສາມຄົນພໍ່ແມ່ລູກ. ສາມຄົນພໍ່ແມ່ລູກຫັ້ນແຫຼະ ເພິ່ນຢູ່. ຕົວສະທ້ອຍຕັງ. ຊື່ເຈົ້າສາວຫຍັງກໍ ຂ້ອຍລືມແຫຼະ. ຊື່ຕອງ. ສາວຕອງເນາະພີ່ນ້ອງ ອາຍຸ 18 ປີເດ້ນີ້. ເຈົ້າຊື່ຕອງ. ແມ່ນ ສາວໃບຕອງ. ເປັນຝາແຝດບໍ່? ບໍ່. ບໍ່ ວ່າມັນຝາແຝດສາມຄົນຈຶ່ງໄດ້ຊື່ຕອງ ມັນຕ້ອງສາມຄົນນະຈັ່ງຊື່. ກິນເຂົ້າທ່ຽງແລ້ວບໍ່? ຍັງ. ຍັງບໍ່ໄດ້ກິນ. ໂດຍ. ລູກບໍ່ນອນຢູ່ເທິງນະ? ໂດຍ. ທາງຜົວເພິ່ນໄປໃສນະ? ລາວໄປແລ້ວ. ໄປໃສນະ? ໄປຫາປາ. ມາເອົາຂະໜົມເດີ. ໄປຫາປາ. ໄປລາ ເອົາຂະໜົມ ໄປລາ. ມາເອົາຂະໜົມມາ. ໄປ ໄປ. ຫຼາຍໆບໍ່ເພິ່ນໄປຫາປານະ? ບໍ່. ເອົາ ຝາກແດ່ບ່າວແອນ ເອົາຂະໜົມໃຫ້ເດັກນ້ອຍກ່ອນ. ແມ່ນ. ເອົາເພິ່ນແດ່ ເພິ່ນຮ້ອນເຂົ້າຍາກແດ່. ຕົວນີ້ບໍ່ມີໄຟຟ້າເນາະ. ໄດ້ຂອງໃໝ່ແລ້ວນະ ໄຟຟ້າແບບໄຮ້ສາຍ. ປະກອບເປັນຢູ່ລະຫວາ? ໂດຍ. ຖ້າບໍ່ເປັນກໍໃຫ້ເພິ່ນປະກອບ. ບໍ່ເປັນກໍງຸ້ມເອົາ ນີ້ເດີ ຂະໜົມ. ໂດຍ. ແລ້ວກໍມີເຂົ້ານຳແດ່ນີ້. ເຂົ້າ ຖົງບັກໃຫຍ່ ເຂົ້ານີ້. ໂດຍ. ຖົງແບບໃຫຍ່ເລີຍ. ເອົາ ເຈົ້າໄດ້ຖົງໃຫຍ່ກວ່າໝູ່ເດ້ ທີ່ໃຫ້ມານີ້ ຖົງໃຫຍ່. ເສື້ອຜ້ານີ້ກໍເລືອກເອົາເດີ. ເອົາໄປເບິດໂລດ. ເລືອກເອົາ. ບໍ່ຕ້ອງເລືອກ ເອົາໄປເບິດໂລດ. ເພາະວ່ານີ້ແຫຼະ ເສື້ອມືສອງເດີ ເສື້ອເດີ ເພິ່ນຝາກຢາກມາຊ່ອຍເຫຼືອນີ້ແຫຼະ. ເອົາ ກັບເອົາໄວ້ຊື້ນັ້ນຊື້ນີ້ເນາະ ແລ້ວແຕ່ຊິຊື້ 200,000 ເດີ. ໂອ້ຍ ຂອບໃຈເດີ. ເອົາໄວ້ຊື້ຫຍັງນະ ເງິນ 200,000 ນີ້ ຊື້ຫຍັງບາດນີ້? ເອົາໄວ້ຊື້ຂະໜົມໃຫ້ລູກ. ເອົາໄວ້ຊື້ຂະໜົມໃຫ້ລູກ. ເອົາໄປຂຸດຈິລໍຈັກມື້ຈັ່ງໄດ້ 200,000? ຫ້າຫົກມື້ພຸ້ນ. ຫ້າຫົກມື້ບໍ່? ໂດຍ. ອັນນີ້ບໍ່ໄດ້ໄປ ຂ້ອຍເຈັບອັງຫຼັງ. ມື້ນີ້ບໍ່ໄດ້ໄປບໍ່ມື້ນີ້ນະ? ໂດຍ. ເງິນ 200,000 ໂອ້ ເພິ່ນຊິຫາໄດ້ກັບຂຸດຈິລໍເນາະ. ໂດຍ. ນີ້ແຫຼະເນາະພີ່ນ້ອງ ຄອບຄົວເຮືອນຊານເພິ່ນ. ບ່າວແອນມາເຫັນແລກໆ ກໍປາດໂທ້ ບໍ່ໄດ້ຄິດໄດ້ວ່າເປັນເຮືອນເພິ່ນ. ຄິດວ່າມັນເຮັດໝ່ອງເກັບຂອງເນາະ. ແມ່ນ. ເກັບເຄື່ອງ. ເພິ່ນບໍ່ມີກໍບໍ່ມີເອີຍເດ້ພີ່ນ້ອງເອີຍ ຫາເຮືອນກໍໄດ້ ແບບນີ້ແຫຼະນີ້. ເຂົ້າ 3 ກິໂລນີ້ ກິນໄດ້ຈັກມື້ນີ້? ຫ້າຫົກມື້. ຫ້າຫົກມື້. ໂດຍ. ບໍ່ກິນສາມຄົນເນາະ. ໂດຍ. ຜົວແດ່ ລູກແດ່ ລູກນີ້ກິນບໍ່ຫຼາຍດອກເນາະ. ບໍ່ຫຼາຍ. ມີແຕ່ແມ່ກັບພໍ່ຫັ້ນແຫຼະເນາະ. ໂດຍ. ຊິກິນຫຼາຍກໍໄດ້ ບ່ອນເພິ່ນດັງຟືນດັງໄຟກໍຢູ່ນີ້ແຫຼະພີ່ນ້ອງເອີຍ. ໂຕ້ ເຮືອນນີ້ເຮົາຕັ້ງເຮັດໃຫ້ມັນເຊແນວນີ້ເລີຍບໍ່ ຫຼືມັນເຊເອງ? ມັນເຊແຫຼະ. ມັນເຊເອງບໍ່? ວ່າຕັ້ງເຮັດແນວນີ້ວ່າ ບໍ່ ເຈົ້າງາມແນວນີ້ບໍ່? ເສົາກໍຄືບໍ່ເອົາເສົາໃຫຍ່ໆນີ້? ບໍ່ມີ. ບໍ່ມີ. ໂດຍ. ໂອ້ ເສົາກໍເສົານ້ອຍເກີນ ເຫັນວ່າກໍໄດ້. ເຮັດກໍເຮັດສູງໂພດ ເຮັດຕ່ຳໆ ມັນຈັ່ງບໍ່ຢ້ານຕົກ. ອັນນີ້ຂ້ອຍຂຶ້ນໄປມື້ໜ້າຂ້ອຍຍັງຢ້ານຕົກ. ຍາມເຮັດກິນກໍຢູ່ນີ້ເລີຍບໍ່? ໂດຍ. ໂອ້ ກິນຢູ່ຕາລ່າງ. ໃນໃຊ້ຫວດປ້ານໃຫ້ນີ້ ເອົາຂຶ້ນໄວ້ເທິງເຮືອນ. ໂດຍ. ໜຶ້ງເຂົ້າແລ້ວເອົາຂຶ້ນໄວ້ເທິງ. ໂດຍ. ຖ້ວຍບ່ວງເອົາຂຶ້ນໄວ້ເທິງ. ໂດຍ. ນີ້ແຫຼະ ແກະເບິ່ງດູໂຊລາເຊວນະ ເຄີຍເຫັນຢູ່ບໍ່? ແກະໃຫ້ອ້າງ FC ເພິ່ນດູນະ ຂອງໃໝ່ນະ. ດຽວຊິຕໍ່ສາຍເພິ່ນ ໃຫ້ອ້າຍນັ້ນຕໍ່ໃຫ້ເພິ່ນເນາະ ພີ່ນ້ອງເນາະ. ຕໍ່ ຕິດຕໍ່ກັນ ຖ້າເກີດກັນ ໃນໂຊລາເຊວຂອງໃໝ່ ຂອງໃໝ່ນີ້ຄັກໄດ໋ ມັນຫຍັງກໍໄດ້. ອັນນີ້ ດຽວເອົາໄປຕິດໄວ້ກ່ອນ ມັນໝົດອັນນີ້. ບໍ່ມີຣີໂມດບໍ່ອ້າຍໂຕນີ້? ມີຢູ່ ນີ້ເດ້ ກໍເລີຍບໍ່ມີຣີໂມດໂຕນີ້. ໃຊ້ຣີໂມດ ແມ່ນ ໃຊ້ຣີໂມດປິດເປີດຫັ້ນແຫຼ້ວ ຫັ້ນເດ. ໂອ້ຍ ໄດ້ຂອງໃໝ່ບາດນີ້. ມັນກໍເປັນຫຍັງວະ? ຜົວເຈົ້າໄປໃສຊະ? ລາວໄປແລ້ວ. ຫຶ? ໄປຫາປາ. ຫາປາ. ໂດຍ. ຫາກຸ້ງນ້ຳເຕົ້າປູປາຈັ່ງຊີ້ບໍ່? ໂດຍ. ມື້ແລງນີ້ຮຸ່ງແລ້ວເນາະ ມື້ແລງນີ້. ໂດຍ. ລູກເພິ່ນຢູ່ມືດໆ ເພິ່ນບໍ່ໄດ້ໄຫ້ບໍ່? ບໍ່ໄຫ້ແຫຼະ. ບໍ່ໄຫ້. ໄຫ້. ໄຫ້ ລູກປີປາຍເດ້ເນາະ. ນີ້ເດ ມັນຕໍ່ສາຍເຂົາລະຮຸ່ງແລ້ວໄດ໋. ກົດຕົວແດງນີ້ອ້າຍ ບໍ່ ຕົວໂນນະ ກົດໃສ່ແຜ່ນມັນ. ໂນຊະວ່າ ໂນ. ໂອ້ຍ ມັນບໍ່ໄດ້ໃສ່ຖ່ານ. ບໍ່ໄດ້ໃສ່ຖ່ານເນາະ. ບໍ່ໄດ້. ເດ້ລະ ຖ່ານເຈົ້າ ເອົາມາ ເອົາຖ່ານໃສ່ດູທາງຫຼັງເຈົ້ານະ. ເອີ ເອົາຖ່ານໜຶ້ງເຂົ້າ ເຂົາເວົ້າຫຼິ້ນຊື່ ຄົນລະຖ່ານ. ນັ່ງໃກ້ໄຟເກີນ ເຫັນວ່າກໍໄດ້ໄຟໄໝ້ກົ້ນແນ່ນະ. ໄດ້ ເດ້ ເດ້ ເອົາກົດ ເດ້ ເດ້ ໂອ້ ຄັກແລ້ວບາດນີ້. ມື້ແລງນີ້ບໍ່ໄດ້ຈົກຕາກັນກັບຜົວແລ້ວ ມື້ແລງນີ້ເນາະ. ນີ້ເວລາມອດ ເອີ້ນມອດໄດ້ເນາະ. ກົດຕົວນີ້. ເອີ ມັນບໍ່ຄືອັນ ແລ້ວກໍບີບເລກ 5 ພຸ້ນ. ຄືຕົວໜຶ່ງເນາະ ມອດ ຮອດຍາມ ຕັ້ງເວລາໄວ້ກໍໄດ້. ເດ້ ມັນຕັ້ງເວລາເດ້ ມັນມີບ່ອນຕັ້ງເກີນ. ຄ່ຳມາມັນເປີດເອງ. ມັນມີ 5 ໂມງ. ໂອ້ ໄດ້ຄັກແລ້ວບາດນີ້. ຖືໃຫ້ເພິ່ນຖ່າຍຮູບ. ເອົາໄໝ ຈັບໃຫ້ຂ້ອຍນີ້. ກິນເຂົ້າທ່ຽງແລ້ວບໍ່? ຍັງ. ກໍຄືບໍ່ກິນ. ນີ້ກ່ອນ ປະໄວ້ກ່ອນ ປະໄວ້ກ່ອນ. ຈັກໜ່ອຍຂ້ອຍຖ່າຍຮູບ. ໂອ້ ເຈົ້າ ດຽວຂາມັນເອົາໄວ້ ເພິ່ນໜ້າຈະຫັນເປັນຕິ. ຂາຕົວມັນຊິໃສ່ນີ້ເດີ. ໂດຍ. ເດ້ ມັນມີກ່ຽວມັນຢູ່. ດຽວຢ່າເອົາອັນນີ້ໄປທັບໝ່ອງນີ້ເດີ ມັນຢ້ານແຜງມັນເສຍນະ ຢ່າທັບກັນ. ໃຫ້ຜົວເຈົ້າເອົາຂຶ້ນໄວ້ພຸ້ນເດີ ຫຼັງຄາພຸ້ນເດີ ແຜ່ນມັນເດີ. ຫຼັງຄາເຮືອນເຈົ້າຂອງເດີ ບໍ່ແມ່ນຫຼັງຄາເຮືອນຜູ້ອື່ນ. ນະ ພີ່ນ້ອງ ດີໃຈຢູ່ບໍ່ໄດ້ ໄຟໂຊລາເຊວ? ດີໃຈ. ເຄີຍໃຊ້ມາກ່ອນບໍ່? ບໍ່. ບໍ່ເຄີຍໃຊ້. ໂດຍ. ກໍເຄີຍເຫັນຢູ່ບໍ່ຊະ? ເຄີຍເຫັນ. ເຄີຍເຫັນ. ໂດຍ. ຄືບໍ່ຊື້ຊະ? ບໍ່ມີເງິນ. ບໍ່ມີເງິນຊື້. ໂດຍ. ເຈົ້າວ່າຈັກພັນອັນນະ? ຮອດບໍ່ 20 ພັນ? ບໍ່ຈັກ. ບໍ່ຈັກ. ໂດຍ. ນີ້ແຫຼະ ເພິ່ນເຫັນໃນຄລິບ ເພິ່ນເລີຍຢາກມາເບິ່ງ. ໂດຍ. ເປັນຄອບຄົວເຮືອນຊານເຈົ້ານີ້ແຫຼະ. ໂດຍ. ເພິ່ນກໍເລີຍເຂົ້າມາຫາ ມາກໍບໍ່ເຫັນຜົວເພິ່ນເນາະພີ່ນ້ອງ ຜົວເພິ່ນໄປຫາປາ. ບໍ່ສູ່ກ້ອງເນາະ. ກໍບໍ່ເຂົ້າກ້ອງອີກເດ້ ຜົວລາວນະ ແຕ່ວ່າທາງນ້ອງລາວນີ້ຍັງເຂົ້າກ້ອງໄດ້ດີຢູ່. ແມ່ນຊິເອີ້ນນ້ອງລາວວ່າລາວ 18 ປີ. ເຈົ້າ 18 ປີບໍ່? ໂດຍ. ເສື້ອຜ້ານີ້ກໍເລືອກ ຕົວໃດບໍ່ມັກກໍບໍ່ໃສ່ ຕົວໃດມັກກໍໃສ່ເດີ. ໂດຍ. ຕ້ອງລົດຕູ້ອຳນາດຈະເລີນເພິ່ນຝາກມາໃຫ້ ໄອ້ເສື້ອຜ້ານີ້ນະ. ເອົາມາໃຫ້ສອງຖົງໃຫຍ່ ໆ. ໂດຍ. ຕົ້ມລົດຕູ້ອຳນາດຈະເລີນ. ອ່ະ ຣີໂມດ ຄືໄວ້ເດີ. ກົດເບິ່ງດູຫາ ບໍ່ໃຫ້ມັນຮຸ່ງກິນນີ້ ກົດລອງເບິ່ງດູ ເບິ່ງດູ ລອງເບິ່ງ ລອງເບິ່ງ ເອົ້າ ໃຫ້ FC ເພິ່ນເບິ່ງດູ ເປັນຢູ່ບໍ່? ປຸ່ມຕົວໃດ? ອີກຄົນ ອີກຕົວໜຶ່ງ ຕົວແດງ ໆ. ເອີຍ ກົດເຊິ່ງ ບໍ່ ກົດເຊິ່ງດອກມັນແດ່ ຍິງຂຶ້ນ ອັນເດ ມອດ ເປັນຢູ່ຊະ. ເຮົາເປີດໄປເລີຍບໍ່ໄດ້ບໍ່ ຄັນເກີດຣີໂມດມັນເສຍ? ໄດ້ ເຮົາຕັ້ງອັດຕະໂນມັດ ມັນຊິມີໃຫ້ເລືອກລະຫວ່າງເລກ 5 ເລກ 8 5 ໂມງແລງຫັ້ນນະ 5 ໂມງເຊົ້າປິດ. ຕັ້ງເອົາ. ຄັນຈະເປີດ 8 ໂມງແລງ ປິດ 8 ໂມງເຊົ້າ ມັນກໍເກີນໄປເນາະ ຄ່ຳມັນຍັງບໍ່ທັນເປີດ ກໍມີແຕ່ 5 ໂມງມັນເປີດໃຫ້. ຂອບໃຈອ້າຍເພິ່ນດູນະ ອວຍພອນໃຫ້ເພິ່ນດູນະ. ເອົາລອງເບິ່ງດູ. ບໍ່ເປັນ. ບໍ່ເປັນ. ໂດຍ. ເວົ້ານຳ ນະໂມຕັດສາ ພະຄະວະໂຕ. ເອົາ ຍົກມືຂຶ້ນ ວ່າແອນຈະພາເວົ້າ. ຂໍຂອບບຸນຂອບຄຸນ ຂໍຂອບບຸນຂອບຄຸນ ທາງອ້າຍນັນເພິ່ນ ທາງອ້າຍນັນເພິ່ນ ທີ່ມີຄວາມເມດຕາ ຄວາມເມດຕາ ເອັນດູ ເອັນດູ ສາວໃບຕອງ ສາວໃບຕອງ ທີ່ນຳໄຟໂຊລາເຊວມາໃຫ້ ທີ່ນຳໄຟເອົາໂຊລາເຊວໃຫ້ ຫຼືວ່ານຳແສງສະຫວ່າງມາໃຫ້ໃຊ້ ແສງສະຫວ່າງໃຫ້ໃຊ້ ໃຫ້ອ້າຍເພິ່ນຢູ່ດີມີແຮງ ໃຫ້ອ້າຍຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງ ເດີນທາງຕະຫຼອດປອດໄພ ເດີນທາງຕະຫຼອດປອດໄພ ໃຫ້ຄອບຄົວເພິ່ນມີແຕ່ຄວາມຈະເລີນ ໃຫ້ຄອບຄົວເພິ່ນໃຫ້ຈະເລີນ ສາທຸ ສາທຸ ສາທຸ. ທາງນ້ອງເພິ່ນກໍເວົ້າບໍ່ຄ່ອຍເປັນນະພີ່ນ້ອງ. ນີ້ແຫຼະຄົນບ້ານນອກບ້ານນາເຮົາເນາະພີ່ນ້ອງ ບໍ່ເຄີຍເຂົ້າສັງຄົມເມືອງໃຫຍ່ ອີກຢ່າງກໍຍັງບໍ່ເຄີຍ ນີ້ແຫຼະ ມາຖ່າຍຄລິບເພິ່ນດຸເນາະ. ໂດຍ. ຕໍ່ໄປກໍຈັກໜ້ອຍກໍບໍ່ຢ້ານແລ້ວເນາະ ເຫັນໂທລະສັບນີ້ ບໍ່ຈັກແລ່ນເຂົ້າພຸ້ນແລ້ວຈັກໜ້ອຍເນາະ. ກິນໄດ້ຈັກມື້ເຂົ້ານີ້ 3 ໂລ? ສາມຫາຫົກມື້. ຫ້າຫົກມື້. ໂດຍ. ກິນຫຼືດົມ? ກິນ. ຊິນານເບິດແຕ່ 3 ໂລ. ໄຫ້ນະນະ. ບໍ່. ຄືດຽວໄຫ້ ເຊັດນ້ຳຕາບໍ່? ບໍ່. ເຮົາກໍດີໃຈນຳເພິ່ນຫຼາຍໆເນາະ ທີ່ໄດ້ໄຟໂຊລາເຊວນັ້ນແຫຼະ ແລ້ວກໍເສື້ອຜ້າໜ້າແພນີ້ກໍໄປໃຫ້ອ້າຍນ້ອງເລືອກເບິ່ງເດີ. ໂດຍ. ຕົວໃດທີ່ເພິ່ນໃສ່ໄດ້. ໂດຍ. ເພາະວ່າບ້ານເຮົາເພິ່ນບໍ່ຢາກໃສ່ດອກເສື້ອສາຍດ່ຽວ. ໂດຍ. ອັນນີ້ມັນຈະອອກເສື້ອສະໄຕລ໌ເສື້ອສາຍດ່ຽວ. ໂດຍ. ຫຼາຍກວ່າຫັ້ນແຫຼະ. ຄືໄດ້ໃສ່ເສື້ອງາມແທ້ ໃຜຊື້ມາໃຫ້ມື້ນີ້? ເອື້ອຍໃຫ້. ເອື້ອຍເອົາໃຫ້. ໂດຍ. ຜູ້ນີ້ຫາບໍ່? ໂດຍ. ນີ້ແຫຼະເຮືອນເອື້ອຍເພິ່ນກັບນ້ອງພີ່ນ້ອງກໍບໍ່ໄດ້ແຕກຕ່າງກັນຫຍັງດອກ ເຮືອນບ້ານເຮົາເນາະພີ່ນ້ອງເນາະ ຄືເພິ່ນເອົາຜົວແລ້ວເພິ່ນຕ້ອງອອກເຮືອນຕ່າງ ຮີດຄອງເພິ່ນ. ນັ່ງໄຟນີ້ຫ້ອຍຕື່ນຍຸບເດ້ນະເນາະ. ເອົ້າ ມັນຈັກນາທີແຫຼະ? 10 ປາຍ. 10 ປາຍ. ຂອງໄອ້ນັ້ນໄດ້ຈັກນາທີແຫຼະ? 15. ພໍບໍ່? ພໍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດ້ເດີ. ໂດຍ. ມື້ໜ້າມື້ໃນ ຖ້າມີໂອກາດ ຈະໄດ້ເດີນທາງມາຢ້ຽມມາຢາມ ໂດຍ ຫຼືວ່າມາແວ່ນີ້ແຫຼະ. ໂດຍ. ກໍຈະໄດ້ມາຫາເລື້ອຍຢູ່ດອກ. ໂດຍ. ຄືມື້ນີ້ຍັງບໍ່ມີໃຜມາເນາະ. ໂດຍ. ເອົາ ຈັ່ງໃດກໍຢູ່ດີມີແຮງເດີ. ໂດຍ. ໄປກ່ອນ. ໂດຍ. ພີ່ນ້ອງເນາະ.